ນ້ອງເອີຍ ຄິດເດ້ ຄິດຮອດຄາວກ່ອນກີ້ ຍາມລົງແລງຄ່ຳຄ້ອຍ ສອງເຮົາໄຕ່ຄັນແທ້ ແອແອ ສຽງແຊວແຊວ ຂຽດຈະນາມັນຮ້ອງ ນັ້ນເນືອງນ້ອງລະງົມກ້ອງ ສະຫຼອງໂສມນ້ຳອັ່ງ ບາດນ້ອງໄປວັງວັງ ເນົາວຽງຈັນບໍ່ຕ້າວໂຄ້ງ ຊິຫຼົງຮ້ອງໃສ່ຜູ້ໃດ ຢາກມີນາງນາດນ້ອງ ມາເນົານັ່ງຮຽງກັນ ງອຍຖຽງນາຍາມແລງ ເບິ່ງຕາເວັນລາດາວ ສອງຄົນເຮົາຈາຕ້ານຂານຄຳອ້ອຍອິນ ຍິນສຽງດັງສະໜັ່ນກ້ອງ ຈະນານ້ອຍໂອ້ຍລຳ ເຫຼືອເຈີເດ້ ເປັນພຽງຝັນວັດໄວ້ ໄມພີຄົນພອຍ ແນວບ່າວນານອນຖຽງ ຄູ່ຄຽງບໍ່ມາໃກ້ ສາວທາງໃດຊິປອງໝັ້ນ ບ່າວພົນຈະເລີນນາທົ່ງ ຊື່ສຽງຊາຍບໍ່ດັງໂປ່ງໆ ຄືເຂົາພຸ້ນຜູ້ນັ່ງວຽງແທ້ລະນາ ເອົາ 10 ນິ້ວອັນໄຮແຫວນສອງແຂນ ນົບຈອກກໍກະຂໍນັບຖືສະບາຍດີພໍ່ແມ່ພີ່ນ້ອງທຸກທ່ານທຸກຄົນ. ມື້ນີ້ກະນອນຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນພໍ່ແມ່ເອີຍ. ເອົາເນາະ ມື້ນີ້ກະໄດ້ຫາໝາກໄຟມາຢູ່ໝາກກີ້ພີ່ນ້ອງ ໝາກໄຟເນາະ ໝາກໄຟເດີ. ເອົາມາເດີພີ່ນ້ອງເດີ ມາຢູ່ໝາກກີ້ໝາກໄຟເນາະ ໝາກຟືນໝາກໄຟນຳເດວ. ຕອນຍັງນ້ອຍກະຍັງໝັ່ນວ່າຢອກເດວຈະເດ້ອັນນີ້ເນາະ. ເພິ່ນວ່າໝາກໄຟສົ້ມນີ້ເປັນໝາກໄຟຫວານ ເອົາກະບ່າວທະຫານນີ້ເປັນຢາແກ້ປວດ ເພິ່ນວ່າ ເອົາກະບ່າວຕຳຫຼວດນີ້ເປັນຢາແກ້ໄອ ແຕ່ຖ້ານ້ອງເອົາກະບ່າວໃໝ່ນີ້ຊິເປັນໃຫ້ໄດ້ທຸກຢ່າງເດີນ້ອງເດີ. ໝັ່ນວ່າຢອກເດວເນາະ ຕອນຍັງນ້ອຍຍັງເລີຍເນາະພີ່ນ້ອງເນາະ. ເອົາກີ້ໝາກໄຟເດີພີ່ນ້ອງເດີ ໝາກໄຟເນາະ ໝາກໄຟສົດໆ ຫາກະເອົາມາຈາກຕົ້ນ. ເອົາມາພີ່ນ້ອງ ກີ້ໝາກໄຟ ກີ້ແບບສົດໆເນາະ ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ວິຖີຊີວິດບ່າວບ້ານນອກຄອກນາ. ອ້າວ ພີ່ນ້ອງ ສົນຈິດສົນເຈີເນາະ ສັ່ງໄດ້ເດີ ຊິເອົາເມືອໃຫ້ກີ້ເນາະ ກີ້ຟຣີໆ. ຫວານໄດ໋ພີ່ນ້ອງເອີຍ. ໝາກໄຟ ໂອ້ ເອົາ ສົນຈິດສົນເຈີ ສັ່ງໄດ້ເດີພໍ່ແມ່ເດີ ຊິເອົາມາໃຫ້ກິນຟຣີໆເນາະ. ບັນຍາກາດດີໆນີ້ ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ພີ່ນ້ອງ ວິຖີຊີວິດບ່າວບ້ານນອກຄອກນາ. ມາເດີ ຜູ້ແຊຜູ້ສາວ ໄປຢູ່ເມືອງໄທເມືອງມອນ ໄປຢູ່ວັງຢູ່ວຽງ ຍາມເດືອນ 6 ມາແລ້ວໄດ໋ນີ້ ມາດຳນາຊ່ວຍແດ່ເດີ ຜູ້ແຊຜູ້ສາວເດີ. ຫວານນະພີ່ນ້ອງ. ນີ້ບໍພີ່ນ້ອງເອີຍ ເພິ່ນວ່າ ຄັນແມ່ນເຊື້ອໝາກຟັກຊິມັກຢູ່ໃນໃຈ ເພິ່ນວ່າເດ້ ຫຼືວ່າເປັນເຊື້ອໝາກໄຟ ຫຼົງຄັນໃດຊິລືມຈ້ອຍ ເພິ່ນວ່າ. ເອົາ ກິນໝາກໄຟເດີພີ່ນ້ອງເດີ ໝາກໄຟເນາະ.